ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວດອນ Channel ອີກແລ້ວເດີ. ບ່າວດອນຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ. ນີ້ ມື້ນີ້ບ່າວດອນຊິມາຖ້າເນາະ ຮັບປ້າກັບລຸງເນາະ, ເພິ່ນຊິມາແຕ່ກຸງເທບເນາະພີ່ນ້ອງ. ແຕ່ວ່າບໍ່ຮູ້ຈັກວ່າເພິ່ນຊິມາຮອດຈັກໂມງເນາະ, ເພາະວ່າລຸງອະ ບິນມາແຕ່ເຢຍລະມັນເນາະ ເພື່ອມາຫາປ້າຢູ່ປະເທດໄທ, ແລ້ວກະລຸງເພິ່ນຢາກມາຫຼິ້ນບ້ານເນາະ, ປ້າກະເລີຍຈອງຕົ໋ວເຄື່ອງບິນ ແລ້ວກະບິນຈາກໄທມາຫານະຄອນພະນົມເນາະ, ແລ້ວກະເໝົາລົດຂອງປະເທດໄທມາເນາະພີ່ນ້ອງເນາະ. ຖ້າວ່າ ຖ້າເກີດວ່າຊິມາລົດໂດຍສານ ຄົນມັນຫຼາຍແຮງພີ່ນ້ອງ. ແຕ່ວ່າເພິ່ນບໍ່ຮູ້ຈັກວ່າເພິ່ນຊິມາຮອດຈັກໂມງເນາະ. ຖ້າເໝົາລົດໂດຍສານນະ ຖ້າມານຳລົດໂດຍສານນະ ມັນເພື່ອຊິລົງຈາກເຄື່ອງບິນ ເພື່ອຊິຫາຈອງຕົ໋ວຫາຫຍັງກັນເນາະ, ຄົນມັນຫຼາຍມັນກະຊິຍາກເນາະ. ເພິ່ນກະເລີຍວ່າເໝົາລົດຈາກຝັ່ງໄທມາເລີຍພີ່ນ້ອງ. ຊິມາຄ່ຳເນາະພີ່ນ້ອງເນາະ ເພາະວ່າເພິ່ນຊິພາຫຼານເພິ່ນ ຊິໄປຮັບເພິ່ນນະເນາະ, ເພາະວ່າປ້າບ່າວດອນກັບອັນລູກ ກັບຫຼານ ກັບລູກບ່າວດອນກໍໄປຮັບປ້າ ໄປຮັບລຸງຢູ່ມຸກດາຫານເນາະ, ແລ້ວເພິ່ນອາດຊິມາຄ່ຳແດ່ເນາະ ເພາະວ່າເພິ່ນຕ້ອງໄປຫາເລາະຊື້ອາຫານທີ່ແບບ ລຸງທີ່ມາຕ່າງປະເທດນະເນາະ, ອາຫານນັ້ນ ອາຫານຂອງລຸງຫັ້ນແຫຼະພີ່ນ້ອງ ເພື່ອມາໄວ້ເຮັດກິນເຮັດຫຍັງໃຫ້ລາວແຫຼະເນາະ, ເພາະວ່າຢູ່ບ້ານບ່າວດອນນະ ມັນບໍ່ມີເນາະ ບໍ່ມີແບບວ່າ ແບບຝຣັ່ງກິນນະນະພີ່ນ້ອງ. ເພິ່ນກໍເລີຍຊິໄປຊື້ ຫາຊື້ຢູ່ປະເທດໄທມາເນາະ ເພື່ອວ່າເພິ່ນຊິມາຈັກມື້ຈັກມື້ ແລ້ວກໍຊື້ມາຕຸນໄວ້ເລີຍເນາະ. ເພາະວ່າມາລາວອະ ເພິ່ນບໍ່ຈັກຊິຫາອີ່ຫຍັງກິນເນາະ ເພາະວ່າເພິ່ນກິນຂອງບໍ່ໄດ້ຄືບ້ານເຮົາເນາະພີ່ນ້ອງເນາະ. ນີ້ພີ່ນ້ອງ ປ້າກັບລຸງມາຮອດແລ້ວ ມາແຕ່ຕ່າງປະເທດ. ປ້າກັບລຸງມາແຕ່ຕ່າງປະເທດເດີ ນີ້ເດີ. ມາຮອດເຮືອນລຽບຮ້ອຍ ນະຈ໊ະ ນະຈ໊ະ. ເໝົາລົດມາ ເໝົາລົດມາແຕ່ຝັ່ງໄທ. ເອົາຂອງມາຂົນ. ບໍລິການດີຂະໜາດ. ເອັມເໝົາລົດ. ລຸງຂົນຂອງແລ້ວ. ດຽວຂ້ອຍຂົນໄປເຮືອນເຮົາ. ເຮົາຍ່າງຂຶ້ນຍ່າງລົງ. ກັບເລີຍຫຼືນອນຢູ່ຝັ່ງລາວອ້າຍ? ອໍ ກັບເລີຍບໍ? ກັບເລີຍ ເພາະວ່າມື້ອື່ນມີງານ. ອໍ ງານຈອງ. ມີງານຈອງອີກ. ງານຈອງຮອບເຊົ້າ. ຄັບ. ບໍ່ຊັ້ນກໍບໍ່ໄຫວ. ເດີນທາງປອດໄພຄັບ. ກັບມື້ໃດບັດນີ້? ປະມານ 2 ອາທິດກວ່າ. 2 ອາທິດ ຊິຂ້າມເອງແມ່ນບໍ່? ກະຈັ່ງໃດດຽວໂທຫາອ້າຍ. ເອີ ໂທຫາໄດ້ຢູ່ບໍ່? ກະໄປຮອດໜ້າດ່ານກະໄດ້. ອໍ ຖ້າບໍ່ຊັ້ນໃກ້ໆຕະຫຼາດກະໄດ້. ເອົາເບີລາວນະ ເບີລາວກົດເຂົ້າເບີໄທ. ແມ່ນ. ເອີ ເບີລາວກົດເຂົ້າເບີໄທ. ກະໂທ ເຟສກະໄດ້ ລາຍກະໄດ້ ເອົາລາຍກະໄດ້. ເອົາເຟສກະໄດ້ ເອົາລາຍກະໄດ້ເດີ. ຄ່າເໝົາລົດ 4000 ຄ່າເໝົາລົດ 4000. ມາແຕ່ໃສມຸກ? ເໝົາມາແຕ່ມຸກດາຫານເດີພີ່ນ້ອງເດີ. ໄປແລ້ວ ໜ້າເຫຼືອງຈົນໂລດ ແລ່ນຂຶ້ນເຮືອນເຈັບທ້ອງ. ນີ້ ໂອ້ ເຫັນຄົນຫຼາຍຢູ່ ຄົນໃຫຍ່ ຄົນແຕ່ຄາຊ່ອງ ມີແຕ່ຊ່ອງເບິດ. ອັນນີ້ກໍໄປລີ້ຢູ່ໜອງພຸ້ນນະ ຜູ້ດຽວພຸ້ນ. ຮະ ທອດໄຂ່. ມາຮອດແລ້ວເດີ ມາແຕ່ຝັ່ງ ມາແຕ່ປະເທດໄທນະຈ໊ະ ປ້າມາແຕ່ປະເທດໄທ. ຕົວດື້ຄືບໍ່ດື້ບັດນີ້? ປ້າມາແຕ່ປະເທດໄທ ນີ້ເໝົາຂອງມາ. ອຶບ ໂອ້ຍ ເມື່ອຍອຸ້ມ. ອ້າວ ບັດນີ້ເຮັດແນວໃດດື້? ຕົວດື້ກໍຍັງບໍ່ລຶ້ງ ຍັງງົງໆຢູ່ຕອນນີ້ ນີ້ ຍັງງົງໆຢູ່ຕົວດື້. ພີ່ນ້ອງ ຄ່າເໝົາລົດກໍ 4,000 ບາດເນາະ ຂ້າມມາເລີຍ ມຸກດາຫານ. ອັນນີ້ເພິ່ນມາສົ່ງເນາະພີ່ນ້ອງ ແລ້ວກໍຊິເດີນທາງກັບປະເທດໄທເລີຍເດີ ລົດຄັນນີ້ເນາະ ລົດໄທເດີນີ້ ມຸກດາຫານ. ອັນນີ້ຄືຢູ່ມຸກດາຫານພີ່ນ້ອງ. ທາງນີ້ ດີ ອິນດີ ຄິດເຖິງອິນດີຈັງເລີຍ ກອດ ເດ້ ປາຈີນົມມາຝາກ ຍັງງົງ ປາຈີນົມມາຝາກ ຍັງງົງ ຊື້ນົມມາຝາກ ກ້ອນໜຶ່ງເຂົາຢູ່ ຈ້ະ ຈັກອີນາງຕຸກເຮັດຫຍັງກິນ. ເຮີ້ຍ ເຖິງຈັງເລີຍ 4,000 ເສັ້ນບາດ ຕັກເສກ ປິງປັງ ມາໜ້ອຍນີ້ ອິນດີນີ້ ອິນດີນີ້ເຕັມນະ ມາດີນະ ເອົາລົດນີ້ມາ ເອົາ ປົກກະຕິເອົາລົດເກັງຄັນນ້ອຍໆນະມາ ມາໂຊກດີເຕີ. ເອັມຍັງມາລົດເມືອເຮືອນ ກິນເຂົ້າກັນ ຕຸກຕຳຫູ ອັນນີ້ບໍ່ແມ່ນ ອັນນີ້ ອັນນີ້ຂອງເຮົາ ກຸນແຈ ກຸນແຈເດີຊະ ດຽວຂອງເກັບກ່ອນ ແຈຢູ່ນຳໄອ້ຈັນ. ເອີ ແພງອິນດີເຈົ້າເອີຍ ແພງອິນດີເຈົ້າເອີຍ ແພງລະປິງປອງ ສະຫຼຸບ ກິນຊັອກໂກແລັດ ຕົວດື້ໄປລະ ຕົວດື້ ຊັອກໂກແລັດປະ ຕົວດື້ໄປລະ ໄປນຳ ຊັອກໂກແລັດ ໄປ ຊັອກໂກແລັດ ລູກຍ່າງ ຕຳຫູ ມີຫູຢູ່ບໍ່? ບໍ່ມີ ບໍ່ມີຫຍັງເລີຍຕິ ມີແຕ່ໝາກຖົ່ວລະ ໝາກຖົ່ວ ໝາກຖົ່ວກໍໄດ້ ເອີ ໝາກຖົ່ວມີ ກຳລັງຫຸງເຂົ້າ ເອີ ພໍດີແຫຼະ ອັນເມືອພຸ້ນແລ້ວ ພໍດີມັນ ໄປ ໄປເອົາຜັກ